ສະບາຍດີ, ມື້ນີ້ມີຜູ້ເບິ່ງແມ່ເຖົ້າແທນ ແລ້ວກະຊິໄດ້ອອກໄປຂຶ້ນເຮືອນໃໝ່ຫຼານສາວ ລູກອ້າຍຜູ້ຖັດແມ່ແກ້ວເນາະ ຊື່ກົງທອງ ໄຊໂກສີ ເພິ່ນມາເລົ່າວ່າ ໄປເດີອາ ວ່າຊັ້ນ ຊິຂຶ້ນເຮືອນໃໝ່ ເຮືອນຫຼັງໃໝ່ໂຕນີ້ນະ. ແມ່ແກ້ວກະໄປ ໄປຮອດກະຂໍຂຶ້ນເບິ່ງຊັ້ນເທິງກ່ອນເນາະ ເພິ່ນປຸກສອງຊັ້ນ ກະເຂົ້າໄປເບິ່ງແຕ່ລະຫ້ອງກະສົມບາຍຢູ່ ປຸກເຮືອນແບບແຊມໆ ກະດີເນາະ ປຸກແບບນີ້ກະບໍ່ມີຫຍັງຫຍຸ້ງຍາກຫຼາຍ ເພາະວ່າທາງເທິງກະມີສາມຫ້ອງນອນ ສອງຫ້ອງນ້ຳ ອັນນີ້ກະຕິດແຄມທາງໃຫຍ່ເນາະ. ສ່ວນເຮືອນເກົ່າເພິ່ນຫັ້ນກະຢູ່ໃກ້ກັນນີ້ແຫຼະ ປຸກມາຫຼາຍປີແລ້ວເນາະ ຢູ່ເຮືອນເກົ່າກະປະມານ 5-6 ປີ ຫາເງິນໄດ້ໃໝ່ ເພິ່ນກະເລີຍວ່າມາຊື້ດິນໜ້າທາງໃກ້ກັບເຮືອນເກົ່າ ກະປະມານ 30-40 ແມັດເນາະ ເພາະວ່າໂຕນັ້ນແມ່ນທາງຊອຍເຂົ້າໄປ ໂຕນີ້ແຫຼະແມ່ນໜ້າທາງໃຫຍ່ເນາະ. ແມ່ແກ້ວກະຂຶ້ນໄປກວດເບິ່ງຊັ້ນເທິງ ແລ້ວກະຈັ່ງລົງມາເພາະມາໂມນຳ. ອັນນີ້ແຫຼະຫຼານສາວຜູ້ທີສາມຂອງລູກອ້າຍເນາະ ກັບປ້າສວຍ ໂດຍກະມາຄ້ຳຄູນລູກຫຼານຫັ້ນແຫຼະ. ອ້າຍເພິ່ນກະມາ ປ້າສວຍກະມາ ພີ່ນ້ອງປ້ອງປາຍກະມາຫຼາຍຄົນເນາະ ເພາະວ່າຂຶ້ນເຮືອນຢູ່ວຽງຈັນ ແຕ່ວ່າເພິ່ນເຮັດຮີດຫຼວງພະບາງເນາະ. ຮີດຫຼວງພະບາງເຮັດແນວໃດ ກະຄືວ່າມື້ແລງກະຊິເອົາຄູບາມາສູດນອນ ສູດຢູ່ເຮືອນເນາະ ແບບວ່າມື້ອື່ນຕັກບາດຊີ້ນະ ມື້ແລງຊີ້ກະເອົາຄູບາມາສູດ ມານອນສວດມົນເນາະ ນັ່ງສະມາທິຢູ່ເຮືອນ. ອັນນີ້ກະແມ່ນເຮືອນຫຼັງເກົ່າເພິ່ນເນາະ ຍ່າງໃກ້ໆກັນເນາະ ຍ່າງມາ ລູກຫຼານກະມາຫຼາຍ ອ້າຍເພິ່ນຊິມີລູກສາວ ມີລູກສາວສີ່ຄົນ ລູກຊາຍຜູ້ໜຶ່ງ. ບ້ານເກົ່າເພິ່ນກະສະບາຍຢູ່ ແຕ່ວ່າມັນຢູ່ທາງຊອຍ ເພິ່ນກະເລີຍວ່າອອກໄປຊື້ຢູ່ທາງນອກ ທາງກະໄກກັນປະມານ 20-30 ແມັດແຫຼະ. ນີ້ກະລູກອ້າຍລູກນ້ອງເຂົາເຈົ້າຫັ້ນແຫຼະ ເພາະວ່າລາວກະໄດ້ຫຼານບໍ່ແມ່ນຮອດຫົກເຈັດຄົນລະຫວາ ຫຼານເພິ່ນນະ ເພາະວ່າແຕ່ລະຄົນກະເອົາຜົວເອົາເມຍເບິດລະ ລະກະມີແຕ່ລູກຊາຍຫຼ້າເນາະ ບໍ່ໄດ້ລູກ ກາຍນັ້ນລະແມ່ນໄດ້ລູກສອງລູກສາມເບິດເນາະ. ອັນນີ້ກະຄຳແພງເນາະ ຢູ່ເມືອງນານເພິ່ນກະມີປ້ຳນ້ຳມັນ ລະກະເຮັດດູດແຮ່ດູດຊາຍ ລູກຂອງອ້າຍແມ່ແກ້ວເນາະ ເປັນຜູ້ທີສີ່ ຜູ້ນີ້ຜູ້ຖັດຜູ້ຫຼ້າ ຜູ້ຫຼ້າແມ່ນຜູ້ຊາຍເນາະ. ອັນນີ້ກະແມ່ນສາມເອື້ອຍນ້ອງເຂົາເຈົ້າເນາະ ຄຳແພງນີ້ເປັນຜູ້ທີສີ່ ອັນນີ້ນິນເປັນຜູ້ທີໜຶ່ງເນາະ ລະກະແມ່ນຜູ້ທີສອງ ລະກະແມ່ນນາງທອງ ເຈົ້າຂອງບ້ານທີ່ວ່າຂຶ້ນເຮືອນໃໝ່ນີ້ເນາະ. ອັນນີ້ກະແມ່ນເຮືອນເກົ່າເພິ່ນ ລະກະແມ່ນແມ່ຜູ້ນີ້ ນາງຄຳນີ້ບໍ່ໄດ້ມາເນາະ ແຕ່ລູກສາວລາວງາມໆ ຫຼານນາງຄຳນີ້ ອາຍຸເທົ່າໃດ 14-15 ປີ ຜູ້ງາມໆເດ້ ຫຼານສາວ. ອັນນີ້ກະແມ່ນຜົວຂອງຄຳແພງເນາະ ອ້າຍບີ ໂດຍ ລະກະມີລູກໃພ້ເນາະ ລູກໃພ້ຫຼ້າເພິ່ນແມ່ນຜູ້ນີ້ເນາະ ກະມາພາກັນມາຊ່ອຍເອື້ອຍເພິ່ນເນາະ. ໂດຍ ອັນນີ້ກະພີ່ນ້ອງປ້ອງປາຍມາແຕ່ເມືອງນານແຫຼະ ມາຢູ່ວຽງ ຫຼາຍຄົນກະມາຢູ່ວຽງ. ໝາກແຕງກະມາແຕ່ເມືອງນານພຸ້ນເດ້ນີ້ ເພິ່ນຝາກໃຫ້ຍ່າເພິ່ນປີ້ງຊີ້ນ ປີ້ງໄສ້ອົ່ວແຜ່ນເນາະ ຝາກມາໃຫ້ແມ່ເຖົ້າ. ພວກນີ້ຕ້ອງຮ້ອງເປັນຍ່າເນາະ ມາເຂົາເຈົ້າກະເຮັດລາບ ເຮັດຊຸບຜັກ ເຮັດຫຍັງໃຫ້ກິນ ຫຼານກະໜ້າຮັກເບິດທຸກຄົນ ຫຼານແມ່ແກ້ວກະໄດ້ ລູກອ້າຍນີ້ ມີຫຍັງກະຢາກໃຫ້ອາກິນ ອັນໃດ ຄຳວ່າມັນຍາກ ບໍ່ຕ້ອງເຮັດແຫຼະ ເພິ່ນກະວ່າເຮັດ ເຮັດ ເຮັດໃຫ້ອາກິນວ່າຊັ້ນ. ກະຂອບມົກຂອບໃຈນຳລູກນຳຫຼານຫຼາຍເນາະ ທີ່ວ່າຮັກອາ. ແລ້ວເບິດແລ້ວກະພາກັນກິນເຂົ້າກິນນ້ຳ ຫຼາຍຄົນຊຸມກັນກະມ່ວນ ອ້າຍເອື້ອຍນ້ອງ ພີ່ນ້ອງປ້ອງປາຍ ມາພໍ້ກັນກະຊິເຮັດກິນເອົາໂຊກເອົາລາບເນາະ. ໂດຍ ເພາະວ່າມື້ຕັກບາດແມ່ແກ້ວຊິບໍ່ໄດ້ມາເນາະ ກະເລີຍວ່າ ໝາມື້ນີ້ຖ້າ. ໂດຍ ກິນເຂົ້າກິນນ້ຳແລ້ວ ຜົວເພິ່ນກໍໄປຮັບປູ່ເພິ່ນມາແຕ່ປາກຊາບເນາະ. ອັນນີ້ຜົວນາງທອງ ເພິ່ນໄປຮັບປູ່ເພິ່ນມາແຕ່ປາກຊາບ ມານອນເອົາຄ່ຳເອົາຄູນ ເອົາໂຊກເອົາໝານຢູ່ເຮືອນເພິ່ນຫັ້ນແຫຼະ. ແກ້ວມະນີກໍຕຳຈອກນຳລູກນຳຫຼານເນາະ ກິນເບຍວ່າຊັ້ນ. ແກ້ວມະນີກະ ຢ່າສຸພາຫຼົງທາງເດີ ວ່າໄກປານນີ້ນະ. ກິນເບຍແລ້ວແມ່ແກ້ວກະກັບເມືອບ້ານຫຼັງໃໝ່ເນາະ. ອັນນີ້ແມ່ນອາຈານຫວັນຢູ່ວັດໄຕນ້ອຍເນາະ ເພິ່ນມານອນສູດນັ່ງສະມາທິຢູ່ເຮືອນໃໝ່ ເອົາໂຊກເອົາລາບ. ໄດ້ເວລາແລ້ວແມ່ແກ້ວກະກັບບ້ານ ຄ່ຳແລ້ວເດ້ ມາຕັ້ງແຕ່ 5 ໂມງເນາະ 8 ໂມງເຄິ່ງ 9 ໂມງຫຍັງຈັ່ງໄດ້ກັບບ້ານ. ໂດຍ ຂອບໃຈຫຼາຍໆເດີ ໂຊກດີ ຄລິບໜ້າພົບກັນອີກ ບາຍບາຍ ຂອບໃຈຫຼາຍໆ.